ເອົາ ແຂ່ງຝົນມາພີ່ນ້ອງເອີຍ ມາທີ່ບ້ານໜອງບອງຄືເກົ່າພີ່ນ້ອງເນາະ ກະມາອັບເດດເບິ່ງຫ້ອງນ້ຳເພິ່ນ ວ່າມື້ນີ້ທາງທີມງານພໍ່ບ້ານເພິ່ນເຮັດຮອດໃສແລ້ວ ແລ້ວກະເພິ່ນໂບກແລ້ວຫຼືຍັງພີ່ນ້ອງເນາະ ແລະທີ່ສຳຄັນມື້ນີ້ແມ່ນບ່າວຕູນໄດ້ໃຫ້ນ້ອງວັນຊີໄປຊື້ຊອງລົມພີ່ນ້ອງ ຄືວ່າປ່ຽນຊອງລົມ ເພາະວ່າຫຼາຍໆຄອມເມັນແມ່ນວ່າຊອງລົມມັນບໍ່ໄດ້ພີ່ນ້ອງເອີຍ ເພິ່ນວ່າຊອງລົມທີ່ບ່າວຕູນຊື້ມັນບໍ່ໄດ້ພີ່ນ້ອງເອີຍ ເພິ່ນວ່າເນາະ ບ່າວຕູນກໍເລີຍຂໍໂທດ ຕ້ອງຂໍໂທດຫຼາຍໆທີ່ວ່າແບບບໍ່ໄດ້ຕອບເມັ້ນພີ່ນ້ອງເນາະ ແຕ່ວ່າກໍໄດ້ອ່ານຢູ່ພີ່ນ້ອງເອີຍ ແຕ່ວ່າກໍໄດ້ອ່ານເມັ້ນເບິດທຸກເມັ້ນນັ້ນແຫຼະພີ່ນ້ອງເນາະ ກໍເລີຍໄດ້ໃຫ້ນ້ອງວັນຊີເພິ່ນໄປປ່ຽນເອົາໂຕຊອງລົມໃໝ່ພີ່ນ້ອງເນາະ ໂອເຄ ເປັນຈັ່ງໃດກໍຊິເຂົ້າໄປຫາ ແລ້ວກໍໄປອັບເດດໃຫ້ເບິ່ງພີ່ນ້ອງເນາະ ກ່ອນຊິເຂົ້າໄປຫາກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ໄປພີ່ນ້ອງເອີຍ ໄປເບິ່ງທາງຫ້ອງນ້ຳໜອງບອງເພິ່ນວ່າເພິ່ນ ເພາະວ່າມື້ວານນີ້ບ່າວຕູນກໍໃຫ້ ເພາະວ່າເງິນນີ້ບ່າວຕູນມອບໃຫ້ແລ້ວ ເງິນຂອງ ເອີ້ນວ່ານ້າບ່າວ ຫຼືວ່ານ້າບ່າວປູຫັ້ນແຫຼະ ຊື່ປູ ເພິ່ນຊື່ປູພີ່ນ້ອງເອີຍ ເພິ່ນຢູ່ຝັ່ງໄທພຸ້ນແຫຼະ ຈຳນວນ 2 ລ້ານກີບ ພໍດີນ້ອງບອງກະພໍດີ ບ່າວຕູນກໍເລີຍໃຫ້ນ້ອງບອງ ອັນ ບອກນ້ອງວັນຊີໄປຊື້ອັນໃດທີ່ຍັງບໍ່ພຽງບໍ່ພໍ ອັນນ່າ ຕາກະໂລບໍ່ ຈັ່ງຊີ້ ປູນຊາຍບໍ່ ບໍ່ພໍ ໃຫ້ເພິ່ນໄປຊື້ສ່ຳແບບສ່ຳພໍດີພີ່ນ້ອງເນາະ ແລ້ວກະຊອງລົມ ໂອເຄ ເປັນຈັ່ງໃດກໍໄປເບິ່ງນຳກັນເລີຍພີ່ນ້ອງ ໄປ ຝົນຕົກພີ່ນ້ອງເອີຍ ບ່າວຕູນກໍແຂ່ງຝົນມາເລີຍ ນີ້ ສະບາຍດີເດີ ສະບາຍດີ ໂດຍ ສະບາຍດີ ປາດ ເພິ່ນເຮັດແບບໜາ ນີ້ ສະບາຍດີເດີນ້ອງວັນສີ ສະບາຍດີ ໂດຍ ຊື້ແລ້ວບໍ່ນີ້ ໄປຊື້ໃໝ່ບໍ່? ນີ້ພີ່ນ້ອງເອີຍ ໄປຊື້ໃໝ່ແລ້ວພີ່ນ້ອງ ກໍຖືວ່າເມັ້ນນີ້ຫຼາຍໆເມັ້ນ ຢາກໃຫ້ ຄັນຢາກຮູ້ສາເຫດຍ້ອນຫຍັງພີ່ນ້ອງເອີຍ ກໍຊິໃຫ້ ຊິລົມກັບນ້ອງວັນສີຈັກໜ້ອຍໜຶ່ງພີ່ນ້ອງເນາະ ເອົາ ນ້ອງວັນສີ ລົມກ່ອນຈັກໜ້ອຍໜຶ່ງ ຈັບກໍໄດ້ ຖືກໍໄດ້ ບໍ່ເປັນຫຍັງ ເນາະ ກະຊິອະທິບາຍໜ້ອຍໜຶ່ງພີ່ນ້ອງເນາະ ກໍຄືມື້ນັ້ນຫັ້ນ ບ່າວຕູນກັບນ້ອງວັນສີໄປຊື້ບລັອກເນາະ ໄປຊື້ຊອງລົມ ໄປຊື້ຊາຍ ຊອງລົມ ພໍດີບ່າວຕູນກໍຖາມນ້ອງວັນສີວ່າ ເອົາ ນ້ອງວັນສີເລືອກມັກແບບໃດ ລືມເບິ່ງເລີຍ ໂຕໃດໃສ່ຫ້ອງນ້ຳ ໂຕໃດໃສ່ເຮືອນ ໃສ່ຫ້ອງຄົວ ນ້ອງວັນສີກໍເລືອກເອົາແລ້ວໂຕນັ້ນ ເພາະວ່າມັນງາມອີ່ຫຼີເນາະ ມັນງາມ ແຕ່ວ່າມັນບໍ່ເໝາະກັບຫ້ອງນ້ຳ ເຮົາກໍລືມຄືກັນ ແຕ່ວ່າທີ່ຈິງກໍຮູ້ຢູ່ ຮູ້ຢູ່ ແຕ່ວ່າລືມເລີຍ ເຫັນວ່າມັນງາມລາຍດອກໄມ້ເດ້ ແມ່ນ ພໍດີນ້ອງວັນສີກໍຈັບໂຕນັ້ນເລີຍ ເຮົາກໍລືມ ພໍດີບັດແລ້ວ ບັດແລ້ວ ບ່າວຕູນກໍລົງຄລິບ ພໍດີເຫັນຄອມເມັນວ່າ ບ່າວຕູນບໍ່ຖືກເດ້ ວ່າຊັ້ນ ບໍ່ຖືກ ພໍດີຕອນແລງ ຕອນແລງມາ ບ່າວຕູນກໍບອກນ້ອງວັນສີວ່າ ໂອເຄ ນ້ອງວັນສີ ມື້ອື່ນນີ້ ມື້ອື່ນເອົາໄປປ່ຽນເດີ ນ້ອງວັນສີກໍວ່າ ໄດ້ ໄດ້ ເອົາໄປປ່ຽນ ບັດແລ້ວຕື່ນເຊົ້າມາ ລືມໄປປ່ຽນອີກ ທາງທີມງານພໍ່ບ້ານໃສ່ກ່ອນເລີຍ ໃສ່ກ່ອນເລີຍ ບໍ່ມີເວລາໄປ ຄາວຽກ ບັດບ່າວຕູນມາອີກຕອນເຊົ້າມື້ອື່ນນະນະ ຕອນສວຍໆແດ່ ອ້າວ ເພິ່ນໃສ່ແລ້ວແຫຼະ ກໍເລີຍຖາມຫຼັງໄມວ່າມັນໄດ້ບໍ່ແນວນີ້ ທາງທີມງານພໍ່ບ້ານກໍວ່າຄືຊິໄດ້ຢູ່ແນວນີ້ ແຕ່ເຮົາກໍວ່າໂອເຄ ກໍບ່າວຕູນວ່າມັນຍັງບໍ່ທັນໄດ້ ມີແຕ່ວ່າຈັ່ງໃດກໍໃຫ້ນ້ອງວັນສີໄປປ່ຽນ ບໍ່ເປັນຫຍັງ ໃສ່ແລ້ວກໍຢ່າ ມີແຕ່ວ່າເອົາອອກ ກໍເລີຍໄດ້ເອົາອອກພີ່ນ້ອງເອີຍ ນີ້ ປະມານນີ້ແຫຼະ ນ້ອງວັນສີເພິ່ນໄປປ່ຽນເອົາ ໂຕນີ້ຖືກແລ້ວບັດນີ້ ເນາະ ນີ້ໃສ່ເສື້ອກັນຝົນເລີຍ ເພາະມັນຝົນຕົກອີ່ຫຼີພີ່ນ້ອງເນາະ ນີ້ ສະບາຍດີເດີ. ພໍ່ບ້ານ ໂອ້ ແຕ່ງໂຕຫຼໍ່ແທ້. ໄດ້ ຄັກ ຄັກ ຄັກ. ຄັກແລ້ວ ຄັກແລ້ວ ບັດນີ້ຄັກແລ້ວ. ແບບນີ້ຄັກ ນີ້ ນີ້ແບບຫ້ອງນ້ຳເກີນນີ້. ນີ້ແບບຫ້ອງນ້ຳເກີນນີ້. ງາມບາດນີ້. ບໍ່ແມ່ນ ຕົວນັ້ນຫ້ອງຄົວ ຫ້ອງຄົວ. ຕົວນັ້ນ. ຢູ່ນີ້ກໍໄດ້ ຢູ່ນີ້ໃຫ້ໄດ້ຍິນ. ເອົາ ອັນນີ້ ແຕ່ງໂຕຫຼໍ່ແທ້ມື້ນີ້ພໍ່ບ້ານ ໄປງານບໍ່? ເຈົ້າ ເຈົ້າ ແມ່ນແຫຼະ ມາແຕ່ບ້ານໜອງຊາພຸ້ນ ຮ່ວມງານ. ໂອ້ ໄປຮ່ວມງານຢູ່ພຸ້ນ. ເຈົ້າ. ແມ່ນແລ້ວເນາະ ເປັນພໍ່ບ້ານກໍຕ້ອງ ແບບວ່າ ພໍມາແຕ່ພຸ້ນກໍເລີຍອັນນັ້ນ ມາຊິນຳເບິ່ງອັນນັ້ນ ຕິດຕາມເບິ່ງອັນພວກ. ໂດຍ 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 ມາແຕ່ພຸ້ນມານີ້ເລີຍ. ເຈົ້າ. ໂອ້ ແຕ່ວ່າບໍ່ທຳມະດາທາງພໍ່ບ້ານເຮົາ. ບອກວ່າທາງອ້າຍນ້ອງຫັ້ນມາເຮັດນີ້. ຄອມເມັນນີ້ຫຼາຍໆ ຄອມເມັນເພິ່ນຍ້ອງພໍ່ບ້ານເດ້ ໄດ້ເຂົ້າໄປເບິ່ງບໍ່? ວ່າ ອີ່ຫຼີ. ເຈົ້າ ເຈົ້າ. ແບບເພິ່ນຍ້ອງ ເພິ່ນວ່າເປັນພໍ່ບ້ານແບບນຳພາລູກບ້ານໄດ້ດີ ເພິ່ນວ່າ ບໍ່ຖິ້ມບໍ່ປະ ເພິ່ນຊົມເຊີຍ. ໂດຍ ໂດຍ. ບ່າວຕູນກໍຮູ້ສຶກດີໃຈ ແລ້ວກໍທີ່ມີພໍ່ບ້ານເປັນນຳພາ ຄັນບໍ່ມີກໍຊິແລ້ວບໍ່ວ່າແລ້ວຊ້າຢູ່ ແຕ່ມີພໍ່ບ້ານເພິ່ນນຳພາກໍແລ້ວໄວ. ໂດຍ ໂດຍ. ພີ່ນ້ອງເອີຍ. ຕາມເຫັນຕາມເບິ່ງນີ້ໄວບາດນີ້. ໂອ້ ໄວ. ນີ້ມື້ທີຫ້າບໍ່ນີ້? ແມ່ນ. ແມ່ນ ມື້ທີຫ້າ ໂອ້ ໄວອີ່ຫຼີນີ້. ນຳພາລູກຫຼານນີ້ແຫຼະ. ໂດຍ ໂດຍ. ຊ່ອຍກັນນັ້ນແຫຼະ. ໂດຍ ໂດຍ ໂດຍ. ເນາະ. ດີແລ້ວນີ້ພີ່ນ້ອງເອີຍ ກໍບໍ່ແມ່ນແຕ່ຢູ່ນີ້ ກໍຄືຕອນນັ້ນນີ້ ເພິ່ນແປງເສັ້ນທາງເຂົ້າບ້ານ ກໍພໍ່ບ້ານນີ້ແຫຼະນຳພາພີ່ນ້ອງ ບ່າວຕູນໄດ້ຖ່າຍຢູ່. ເຈົ້າ ເຈົ້າ. ພໍ່ບ້ານນຳພາເຮັດເລີຍ ບໍ່ແມ່ນແຕ່ໄປຢືນເບິ່ງເດ້ເພິ່ນເດ້ ລົງມືເຮັດເລີຍ. ເຮັດຊ່ອຍ ແບບປຸບປັບປຸບປັບເລີຍ. ເຮັດໄປນຳ ນຳພາໄປນຳ. ໂດຍ. ມານຳພາແຕ່ລູກຫຼານບໍ່ເປັນເດ້. ໂດຍ ແມ່ນ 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 ແມ່ນ. ຄາດວ່າມື້ນີ້ນີ້ແລ້ວເລີຍບໍ່ ຫຼືວ່າ? ຍັງ ຍັງບໍ່ແລ້ວມື້ນີ້. ບໍ່ແລ້ວບໍ່? ແມ່ນ. ກໍມີແຕ່ວ່າຈັ່ງຊີ້ ກໍບ່າວຕູນກໍຮູ້ສຶກວ່າເກງອົກເກງໃຈຫັ້ນນະ ແບບທາງພໍ່ບ້ານບໍ່ ທາງທີມງານກໍເຮັດຫຼາຍມື້ແລ້ວ ຢ້ານວ່າຂາດວຽກຫຼາຍຊີ້. ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ກໍທີ່ເຫຼືອກໍໃຫ້ນ້ອງວັນຊີບໍ່ ເພິ່ນເຮັດເພິ່ນເກັບຫັ້ນນະ ຢ້ານວ່າຂາດວຽກ ກໍຍັງຢາກໄປວຽກໄປງານ. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ເພາະວ່າເຮົາເບິ່ງໜ້າວຽກນະ ພວກເຮົາແຕ່ເບິ່ງໜ້າວຽກ ແຕ່ວ່າແລ້ວວຽກແລ້ວຕອນນັ້ນ ແລ້ວອັນນີ້ຈັ່ງໄປເຮັດວຽກອັນນັ້ນ. ໂດຍ ໂດຍ ໂດຍ. ຄອບຄົວຕົວເຮົາ ແລ້ວຍັງແລ້ວ ແຕ່ວ່າຍັງຊ່ອຍກັນຈັ່ງຊັ້ນລະ. ໂດຍ ໂດຍ. ເອົາອີ່ຫຼີເດ້ ຄັນບ່າວຕູນມີເງິນນີ້ຢາກໃຫ້ລາງວັນເດ້ ແຕ່ບໍ່ມີ. ເອົາບໍ່ເປັນຫຍັງ. ໂດຍ ຄັນມີເງິນຢາກໃຫ້ລາງວັນເລີຍ. ອັນນີ້ຄັນວ່າຂ້າມມື້ນີ້ ຄັນວ່າຄືອ້າຍກໍໄປຮ່ວມນຳເລື່ອງງານນັ້ນ ທາງຫົວໜ້າເພິ່ນກໍຄືຄຳນີ້ ລາວກໍໄປຮ່ວມນຳງານຜູກແຂນແດ່ ວ່ານ້າບ່າວເພິ່ນໄປອັນນັ້ນເດ້ ເພິ່ນໄປຮຽນຢູ່. ໂອ້ ອັນນັ້ນ ຮູ້ແລ້ວ ຮູ້ແລ້ວ ເຫັນຢູ່ ເຫັນຢູ່ ເຫັນຢູ່. ກໍເລີຍວ່າໃຫ້ປະແຕ່ບໍ່ລູກຫຼານຫັ້ນມື້ນີ້. ກໍຖືວ່າໂອເຄ ສາຍແດ່ ໂດຍ ພຸ້ນນັ້ນ. ໂດຍ ໂດຍ ໂດຍ. ຄືອ້າຍນະກໍວ່າຕື່ນນອນມາໄປຫາລູກຫຼານທາງນີ້ ກໍວ່າໄປເອົານັ້ນໄປເອົາແຮ່ຊາຍຫຍັງຫັ້ນນະ. ໂດຍ ໂດຍ. ເຮັດອັນນີ້ມັນບອກ ແຕ່ວ່າເພິ່ນເອົາມາເບິດແລ້ວເນາະ ແຮ່ຊາຍຫຍັງ. ເຈົ້າ ເຈົ້າ ເຈົ້າ. ນຳ ຢ້ານເຂົາລືມໆ ແບບວ່າຊ່ອງລົມມັນຫຍັງ ກໍວ່າໄປຊື້ຄືເກົ່າຫັ້ນ ກໍບໍ່ເປັນໄປໄດ້. ແມ່ນ ຢ່າໄປຊື້ຄືຕົວເກົ່າ. ໂອ້ຍເນາະ ບ່າວຕູນກໍຟ້າວມາແລ້ວນີ້ ເບິ່ງ ໂອ້ ຖືກແລ້ວບັດນີ້. ເຈົ້າ. ບັດນີ້ໝູ່ຈອບເບິ່ງບໍ່ໄດ້ແລ້ວ ອາບນ້ຳອາບໃນ. ອັນນີ້ໂອເຄຕິເນາະ. ໂອເຄແລ້ວບັດນີ້ ໂອເຄ ໂດຍ ໂດຍ ຂອບໃຈຫຼາຍໆ ພໍ່ບ້ານ. ໂດຍ. ເຈົ້າ ເຈົ້າ. ໂດຍ. ພີ່ນ້ອງເອີຍເນາະ ກໍມັນຊິຊ້າ ຊ້າກັບບ່ອນທີ່ ບ່ອນໂບກນັ້ນແຫຼະຊ້າພີ່ນ້ອງ. ເພິ່ນຈະໃຊ້ເວລາແດ່ ຄັນໂບກນີ້ລຽບຮ້ອຍກໍສຳເລັດເລີຍພີ່ນ້ອງເນາະ. ນີ້ຄືຊິຝົນຕົກຢູ່ ບໍ່ປຽກ ນີ້ສະບາຍ. ເວລາເຂົ້າຫ້ອງນ້ຳກໍເຂົ້າທາງກອງລ່າງນີ້ເລີຍ. ນີ້ລົງມາແຕ່ພຸ້ນເຂົ້າຫ້ອງນ້ຳສະບາຍ ບໍ່ປຽກເລີຍ. ນີ້ ເພາະວ່າມຸງນີ້ຈ້ຳຝາເລີຍນີ້. ຄັກສຸດແລ້ວບາດນີ້ ສົມບູນແບບເລີຍ. ນີ້ຊອງລົມກໍມາໃສ່ຕົວໃໝ່ ຕົວນີ້ກໍຕ້ອງເວົ້າອີກຄັ້ງພີ່ນ້ອງເນາະ ກໍຄືຜິດພາດຂອງບ່າວຕູນເອງພີ່ນ້ອງ ຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ທີ່ບໍ່ໄດ້ ເອີ້ນວ່າບໍ່ລະອຽດພີ່ນ້ອງ ບໍ່ລະອຽດໃນການເຮັດວຽກເຮັດງານຂອງບ່າວຕູນເອງ ບໍ່ແມ່ນຂອງຜູ້ອື່ນດອກ ກໍຄືບ່າວຕູນນັ້ນແຫຼະໄປຊື້ ແຕ່ວ່າກໍເຫັນໃນຄອມເມັນກໍຫຼາຍຄອມເມັນ ແຕ່ກໍບໍ່ໄດ້ຕອບ ແຕ່ກໍອ່ານໝົດພີ່ນ້ອງເອີຍ ອ່ານເມັນທີ່ເພິ່ນແນະນຳ FC ເພິ່ນແນະນຳເປັນແນວໃດແນວໃດ ເພິ່ນຕຳໜິແນວໃດ ບ່າວຕູນອ່ານໝົດພີ່ນ້ອງເນາະ. ນີ້ ຄັກແລ້ວບັດນີ້ນີ້ ຊອງລົມ ບໍ່ໄດ້ໃສ່ມາຈອບບໍ່ໄດ້ແລ້ວບັດນີ້ ນີ້. ທີ່ຈິງນີ້ ຊອງລົມນີ້ ບ່າວຕູນກໍຕັ້ງໃຈວ່າຊິປ່ຽນຢູ່ແລ້ວພີ່ນ້ອງເອີຍ ຕັ້ງໃຈວ່າຊິປ່ຽນໃຫ້ ຄັນນ້ອງບອງເພິ່ນບໍ່ມີງົບ ບ່າວຕູນກໍຊິຊື້ ຊິເອົາງົບຕົວເອງນີ້ແຫຼະຊື້ ປ່ຽນໃຫ້ ເພາະວ່າເປັນຜິດພາດຂອງບ່າວຕູນພີ່ນ້ອງເອີຍ ກໍວ່າຊິຊື້ໃຫ້. ອັນນີ້ກໍກຳລັງປັບປຸງ ກຳລັງແປງອັນນີ້ໃຫ້ມັນງາມ. ນີ້ຕາກະໂລກະສຳເລັດເສັດສິ້ນພີ່ນ້ອງເອີຍ. ຄັນແລ້ວນີ້ ຕອນນີ້ຍັງບໍ່ທັນໄດ້ແຫ້ງເທື່ອ ກໍຊິໃຫ້ນ້ອງບອງເພິ່ນເອົານ້ຳ ເອົາຜ້າຈຸ່ມນ້ຳເຊັດເລີຍ ອັນນີ້ ມັນຈຶ່ງບໍ່ແຫ້ງ ມັນຈຶ່ງບໍ່ຕິດກະໂລ. ນີ້ ໂອ້ ພໍດີຄັກເລີຍພີ່ນ້ອງເອີຍ. ນີ້ ຖ້ານ້ອງບອງເພິ່ນມີງົບກະຕິດໝໍ້ນ້ຳອຸ່ນ ຕິດຢູ່ນີ້ນີ້ ຕິດໄດ້ຢູ່ເບື້ອງນີ້ ນ້ຳອຸ່ນມັນສູງແດ່ ສະບາຍ. ແຕ່ວ່າບໍ່ມີງົບກະແບບນີ້ກະໄດ້ພີ່ນ້ອງເນາະ ມີແຕ່ແລ່ນທໍ່ເຂົ້າໃນ ແລ້ວກະໃສ່ກະພຸຍຢູ່ນີ້ ກະຄືກະຖັງນັ້ນແຫຼະ ກະພຸຍ ໃສ່ກະພຸຍໃຫຍ່ ອາບ. ຄັນມີຕູ້ຊັກຜ້າກໍສາມາດວາງຢູ່ນີ້ໄດ້ພີ່ນ້ອງເນາະ. ນີ້ ຢູ່ນີ້ກໍໄດ້ຄືກັນ ຫຼືວ່າຢູ່ບ່ອນນີ້ ຢູ່ບ່ອນນີ້ຕູ້ຊັກຜ້າ ຄັນມີນີ້ ສ່ຳນີ້ ຄັກບາດນີ້. ນີ້ທາງພໍ່ບ້ານເພິ່ນ ໂອ້ ພໍ່ບ້ານເພິ່ນກໍສຸດຍອດອີ່ຫຼີພີ່ນ້ອງເອີຍ ເພິ່ນກໍນຳພາລູກບ້ານເຮັດ ສຸດຍອດອີ່ຫຼີ. ແຕ່ວ່າເບື້ອງນີ້ນີ້ສາບແລ້ວ ນີ້ໆ ສາບແລ້ວນີ້ ແຕ່ວ່າເທິງນີ້ຍັງບໍ່ທັນໄດ້ຂັດ ເພິ່ນສາບຊື່ໆ ແຕ່ຍັງບໍ່ທັນໄດ້ຂັດພີ່ນ້ອງເອີຍ. ເອົາ ມີແຕ່ທັກທາຍນ້ອງບອງເພິ່ນເລີຍພີ່ນ້ອງເອີຍ. ໂດຍ ສະບາຍດີເດີນ້ອງບອງ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດທຸກຜູ້ທຸກຄົນເດີ. ໂດຍ ຊື້ເບິດແລ້ວບໍ່ ໂຕອ້າຍເວົ້າມື້ວານນີ້? ໂດຍ ມີຫຍັງແດ່ໄປຊື້ມື້ນີ້? ເພິ່ນໄປຊື້ມື້ນີ້ນະ ມີຫຍັງແດ່ເພິ່ນໄປຊື້? ປູນ ຊາຍ. ປູນ ຊາຍ ປູນ ໂດຍ ຈັກສອບ ຮູ້ບໍ່? ປູນໜຶ່ງ ປູນສອງ ຕາມເບິ່ງນີ້ສອງ ແລ້ວກໍຊາຍສອງ ນີ້ຊາຍສອງ. ດີແລ້ວ ຊື້ເທື່ອລະໜ້ອຍ ຢ້ານມັນເຫຼືອພີ່ນ້ອງເອີຍ. ຄັນຊື້ຫຼາຍຢ້ານມັນເຫຼືອແລ້ວ ຈັກຊິໄວ້ໃສ. ຊື້ເທື່ອລະໜ້ອຍເອົາ ເທື່ອລະໜ້ອຍເອົາ. ໂດຍ ຕາກະໂລນີ້ບໍ່ຮູ້ວ່າເພິ່ນຊື້ມາພໍຫຼືຍັງ ນີ້. ຕາກະໂລຫັ້ນບໍ່? ແມ່ນ ຕາກະໂລຊື້ຈັກຕັບ? ໜຶ່ງ ຕັບດຽວ. ໂດຍ ແຕ່ວ່າແຕກໝົດ. ແຕກ. ໂດຍ ຂີ່ລົດຕອກໆ. ເອີ ລົດຕອກແລ້ວມັນແຕກ. ແຕ່ວ່າຢູ່ເບື້ອງນັ້ນ ຍັງໃຊ້ໄດ້ຢູ່. ໃຊ້ໄດ້ ໃຊ້ໄດ້. ຢູ່ເບື້ອງນັ້ນນີ້ ສີເບື້ອງນີ້ ລາຍແບບນີ້ພີ່ນ້ອງເອີຍ. ຢູ່ຫ້ອງອາບ ເອີຍ ຫ້ອງຂັບຖ່າຍ ສີແບບນີ້. ບັດຢູ່ຫ້ອງອາບ ສີແບບນີ້ ກໍງາມຄົນລະແບບ ງາມຄືກັນພີ່ນ້ອງເນາະ. ໂອ້ ເປັນຈັ່ງໃດບັດນີ້ນີ້ ປ່ຽນແລ້ວນີ້ ຊອງລົມ ງາມບໍ່? ງາມ. ຕົວມື້ວານນີ້ເປັນແນວໃດ? ງາມຄືກັນ. ງາມບໍ່? ງາມ. ບໍ່ຢ້ານມັນມາຈອບເບິ່ງບໍ່ ອາບນ້ຳ? ບໍ່. ໂອ້ໂຫ ມັນປ່ອງ ມັນໃຫຍ່ສ່ຳນີ້ ເຂົາມາຈອບເບິ່ງອາບນ້ຳເຮັດຈັ່ງໃດບັດນີ້? ເອົາແພມາປິດ. ໂອ້ຍ ມັນກໍຊິບໍ່ງາມອີກ ແບບນີ້ນີ້ ບໍ່ຫາປິດແພກໍໄດ້ນີ້ ມັນໄດ້ເລີຍນີ້ ເຫັນບໍ່ນີ້ ມັນໄດ້ເລີຍ. ເວລາບາງທີຈອບຊິເບິ່ງກໍບໍ່ເປັນແລ້ວບັດນີ້. ນ້ອງໄປຊື້ເບິດ ມີໄປຊື້ຫຍັງແດ່ເມື່ອກີ້ນີ້ ຕອນເຊົ້ານີ້? ຕອນເຊົ້າ ແມ່ນ ໄປຊື້ຊາຍ ແລ້ວກະຊື້ປູນສີ່ສອບ ປູນ ຊາຍບ່ວງໜຶ່ງ ຊາຍບ່ວງໜຶ່ງ. ໂດຍ ຢູ່ໃສຊາຍ? ຢູ່ ຢູ່ລົດ ຍັງບໍ່ທັນໄດ້ອອກ. ໂອ້ ບ່ວງໜຶ່ງເລີຍ. ໂດຍ ສອງຄັນ. ແລ້ວກະຊື້ປູນ ຊື້ຊາຍ ຕະກະໂລຊື້ຈັກຕັບ? ກະໂລໜຶ່ງຕັບ. ໜຶ່ງຕັບ ກໍວ່າສີຕ່າງກັນນີ້. ອັນນີ້ຕົວເກົ່າ. ໂອ້ ຕົວເກົ່າບໍ່? ໂອ້ ໃສ່ຄັນໄດເນາະ ເຮືອນ. ສົມພໍເນາະ ພີ່ນ້ອງເອີຍ ກະສີຫ້ອງນັ້ນກະເປັນສີດຽວຄືກັນ ພີ່ນ້ອງເອີຍ ກະເປັນສີດຽວເລີຍ. ບໍ່ຕູນຄິດວ່າແມ່ນຕົວນີ້ໄປຢູ່ຫ້ອງນັ້ນ ບໍ່ແມ່ນ. ສະແດງວ່າຕົວນີ້ມັນເຫຼືອຈາກຕົວອ້າຍຊື້ມື້ນັ້ນຫັ້ນ. ອໍ ແທ້ໆ ຊື້ຈັກຕັບລະ? ເບິດລະບໍ່? ໃສ່ເບິດລະບໍ່? ເບິດ ເບິດເລີຍ. ເທົ່າໃດຕັບແລ້ວ? ລືມ ສອງ ຕອນເຊົ້າບໍ່? ແມ່ນ ຊື້ຈັກຕັບ? ຊື້ຕະກະໂລນະ ຊື້ຈັກຕັບ? ຕັບດຽວ. ສະເພາະມື້ນີ້ບໍ່? ແມ່ນ ຕັບດຽວ. ຕັບດຽວບໍ່? ເພາະວ່າອ້າຍຄິດວ່າໃສ່ຕິດຝາອີກຈັກແຜ່ນໜຶ່ງຫັ້ນນະ ຕິດຝາ. ແຕ່ວ່າຄັນເງິນບໍ່ພໍກໍຢ່າລະ ປະຈັ່ງຊັ້ນເລີຍ. ເອົາເມືອຕອນເຊົ້ານີ້ແຕກນຳ ມັນແຕກ ແຕກປະມານສີ່ແຜ່ນ. ໂອ້ ເທົ່າໃດຄືຈຶ່ງແຕກ? ຍັງງົງຄືກັນ. ແບບວ່າຖືກ ກໍມີຊາຍຢູ່ ແລ້ວກໍປູນ ມັນກໍບໍ່ໄດ້ແຂງ. ບໍ່ໄດ້ໄວ້ຢູ່ເທິງຊາຍບໍ່? ໄວ້ຢູ່ເທິງ. ແລ້ວວ່າແຕກນຳເຂົາບໍ່? ບໍ່ ບໍ່ຕິ ຄືວ່າກວດເບິ່ງຢູ່ ບໍ່ໄດ້ແຕກນຳເຂົາ. ເອົາ ເປັນຫຍັງ ຖ້າເງິນຍັງມີກໍໄປຊື້ອີກຈັກ ຄິດວ່າໜ້າຈະປະມານ ເບິ່ງຊິຖາມພໍ່ບ້ານກ່ອນ ປະມານຈັກຕັບ. ພໍ່ບ້ານ ບໍ່ມີ ໃຫ້ພໍ່ບ້ານລອງໄລ່ເບິ່ງວ່າ ເພາະວ່າຊິໃສ່ອີກແຜ່ນ ຝານີ້ຊິໃສ່ແຜ່ນໜຶ່ງຫັ້ນນະ ລອງໄລ່ເບິ່ງປະມານຈັກແຜ່ນ ລວມແລ້ວສອງຫ້ອງນີ້ ລອງເບິ່ງ ລອງເບິ່ງ. ມັນມືດເດ້. ເບື້ອງນີ້ 13 ເນາະ ເບື້ອງນີ້ 14 ເບື້ອງນັ້ນ ອັນກໍຕີເລີຍ ອ້າງຕີເລີຍ. ອັນນີ້ ໂຕນີ້ນີ້ຂຶ້ນສອງ ສອງເລີຍ ໂຕນີ້ມານີ້ສອງ ສອງແຜ່ນ. ແມ່ນ ໂຕນີ້ມານີ້ສອງ ແລ້ວກໍໂຕນັ້ນໜຶ່ງ ບ່ອນນັ່ງຫັ້ນໜຶ່ງ ເນາະພີ່ ໃຫ້ມັນຊື່ມານີ້ເລີຍ. ແມ່ນ ອັນນີ້ສອງ ປະມານ 50 ປະມານ 50 ແຜ່ນ. ປະມານ 50 ແຜ່ນ. ແມ່ນ ສອງແຜ່ນ ແມ່ນ ປະມານ 50 ແຜ່ນ. ແລ້ວວ່າຕີແຕ່ຫ້ອງນັ້ນບໍ່? ແລ້ວວ່າຕີແຕ່ຫ້ອງນັ້ນບໍ່? ຈຶ່ງບໍ່ເປືອງເນາະ. ຫ້ອງອາບມັນບໍ່ຕີກໍໄດ້ ມີແຕ່ໂບກ ແລ້ວກໍຂັດ ຂັດ ຫ້ອງອາບ ຫ້ອງນີ້ນະ ຫ້ອງຂັບຖ່າຍ ແຜ່ນດຽວບໍ່? ແລ້ວແຕ່ຊັ້ນ ຄິດວ່າແຜ່ນດຽວ. ແນວໃດ? ແຕ່ວ່າຄວາມໝາຍວ່າ ອ້າຍເວົ້າອັນ ແຕ່ວ່າມັນ ແຕ່ວ່າບໍ່ໄດ້ ແຕ່ວ່າສອງແຜ່ນເລີຍ ອັນນັ້ນ 50 ປານໃດ. ໄດ້ແຜ່ນດຽວບໍ່? ແມ່ນ. ດຽວຊິລອງເບິ່ງອີກຄັ້ງ ສອງແຜ່ນ ສອງແຜ່ນ ມັນໄດ້ຕໍ່ນັ້ນ ຕໍ່ກັບຫ້ອງຕົວນັ້ນນະ 50. ຄັນວ່າກະເພາະເທົ່ານັ້ນ ແລ້ວກໍສອງແຜ່ນ ມັນກໍກວ່າ 50 ເດ້. ກວ່າບໍ່? ກວ່າ. ຕອນນັ້ນນີ້ແຜ່ນດຽວ ແມ່ນ ຂຶ້ນແຕ່ແຜ່ນດຽວຊື່ໆ. ເອີ ແຜ່ນດຽວ ມັນວ່າ 50 ນີ້ແຫຼະ. ແລ້ວຕົວນີ້ 50 ເບິ່ງງົບ ຖ້າມີງົບກະໃຫ້ໃສ່ ຄັນບໍ່ມີກະປະແບບນີ້ເລີຍ ປະແບບນີ້ເລີຍ ແບບນີ້ກະງາມແລ້ວ. ອັນນີ້ແບບເວົ້າເຜື່ອວ່າຖ້າມີງົບປະນາ ໄດ້ຮູ້ວ່າ ໂດຍ ໂດຍ ຖ້າເວົ້າເຜື່ອວ່າ ຖ້າວ່າມີງົບກະໄດ້ຮູ້ວ່າມັນຖືກເທົ່າໃດເທົ່າໃດນະ ຈັກແຜ່ນຈັກແຜ່ນ. ໂດຍ ແຕ່ຄັນບໍ່ມີກະບໍ່ເປັນຫຍັງ. ຄັນວ່າແຜ່ນດຽວປະມານ 50 ກວ່າ ໂອເຄ ໂອເຄ ຂອບໃຈ ຂອບໃຈພໍ່ບ້ານ. ໂດຍ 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 ເນາະ ພີ່ນ້ອງເອີຍ ເປັນລຽບຮ້ອຍພີ່ນ້ອງເນາະ. ໂອ້ ນີ້ພີ່ນ້ອງເອີຍ ຊາຍທີ່ນ້ອງຄຳສີເພິ່ນໄປເອົາເຕັມລົດເລີຍ. ມື້ນີ້ເພິ່ນໄປຊື້ຊາຍຊື້ປູນມາຕື່ມ ເພາະວ່າຍັງຊິໄດ້ໂບກເນາະ. ນີ້ ບາດນີ້ກະໂອເຄແລ້ວ ບາດນີ້ນະ ນີ້ ບໍ່ມີໃຜມາຈອບມາເບິ່ງແລ້ວ ຊອງລົມມັນນີ້ໂອເຄພີ່ນ້ອງເອີຍ. ນີ້ ກໍຍັງໄດ້ໃສ່ຖ່ານອີກ ອັນນີ້ຖ່ານຍັງມີແຕ່ໜ້ອຍດຽວນີ້ ຖ່ານ ຍັງໄດ້ໃສ່ຕື່ມຖ່ານພີ່ນ້ອງເອີຍ. ນີ້ວິທີຂອງເພິ່ນເຮັດແບບນີ້ ຕັດເລີຍ ໃສ່ທໍ່ໃສ່ຂໍ້ງໍ ປຸບໆ ອັນນີ້ມັນຮູ້ສຶກວ່າຄັກເດ້ນີ້ເດ້ ເວລາຂັບຖ່າຍແລ້ວມັນໄຫຼງ່າຍ ມັນໄຫຼງ່າຍອັນນີ້ ຄັກແລ້ວ ຄັກແລ້ວແບບນີ້. ໂອເຄ ນີ້ ນ້ອງຄຳສີກະມີແຕ່ນ້ອງເພິ່ນແຫຼະພີ່ນ້ອງເອີຍ ແລ່ນໄປຕະຫຼາດຕະຫຼົມຕະລີ ໄປຊື້ນັ້ນຊື້ນີ້ ມີແຕ່ນ້ອງຄຳສີເພິ່ນ ໃຄແນ່ດອກພີ່ນ້ອງເອີຍ. ເຮັດຫ້ອງນ້ຳນ້ອງບອງ ເພິ່ນກໍຮູ້ສຶກວ່າຢາກແບບມີຄົນຊ່ອຍຫຼາຍນະພີ່ນ້ອງເອີຍ. ກະເວລາຊິຊື້ຊາຍຊື້ປູນຊື້ຫຍັງ ກະມີຄົນໄປຊື້ໄປເອົາຫັ້ນນະ. ຕອນເຮັດຂອງນ້ອງສາລີນີ້ ທີມງານເຮົານີ້ ໂອ້ຍ ຍາກແຫຼະກັບບ່າວອານົງ ມີແຕ່ຫາຄົນໄປສົ່ງ ຈ້າງເຂົາອີກພີ່ນ້ອງເອີຍ ຈ້າງອ້າຍນ້ອງເຂົາໄປເອົາໄປສົ່ງ. ໂອເຄພີ່ນ້ອງເອີຍເນາະ ກໍຈະໄດ້ບັດນີ້ ຫ້ອງນ້ຳນີ້ກໍຊິແລ້ວແລ້ວ. ໂດຍ. ດີໃຈບໍ່? ດີໃຈ. ມື້ແລງນີ້ຍັງບໍ່ທັນໄດ້ໃສ່ ມື້ແລງ ມີແຕ່ວ່າໄປຊື້ຕື່ມອັນນັ້ນເດີ ຖ່ານ ເອົາຖ່ານມາໃສ່ ຍັງອີກປະມານຈັກສາມສອບພໍ ຖ່ານຢູ່ນີ້ແຫຼະ ອ້າຍກໍລືມຊື້ມາເມື່ອກີ້ນີ້. ໂດຍ. ເອົາຖ່ານມາຊື້ໃສ່ ໃສ່ລອງ ເຂົ້າເລີຍ ໃຫ້ນ້ອງບອງເພິ່ນເຂົ້າໄປສາທິດພີ່ນ້ອງເອີຍ ສາທິດເລີຍ. ສົມມຸດວ່າອາບນ້ຳ ອາບແນວໃດບະບັດນີ້ ຮະ? ສົມມຸດວ່ານ້ອງອາບນ້ຳ ເອົ້າ ຄິດເລີຍ. ຍັງບໍ່ຮູ້. ບໍ່ຮູ້ຈັ່ງໃດ? ສົມມຸດນ້ຳກັອກຢູ່ຫັ້ນ ນ້ຳກະພຸຍ ນີ້ ກັອກ. ມີແຕ່ວ່າຊິ ພີ່ນ້ອງເອີຍເນາະ ກະຊິໃຫ້ນ້ອງວັນຊີເພິ່ນເຮັດຮ້ານຢູ່ນີ້ ບ່ອນວາງກະຕ່າ ຫຼືວ່າຢູ່ເບື້ອງນີ້ກໍໄດ້ ບ່ອນວາງກະຕ່າ. ເບື້ອງນີ້ເດີ. ຢູ່ເບື້ອງນັ້ນບໍ່? ຢູ່ເບື້ອງນັ້ນກໍໄດ້. ບ່ອນວາງກະຕ່າເດ້ ກະຕ່າສະບູອີ່ຫຍັງກໍຢູ່ບ່ອນນັ້ນ. ຄັກສຸດແລ້ວບັດນີ້ນ້ອງບອງເອີຍ. ດີໃຈນຳເດ້. ຍັງອີກນີ້ບໍ່ເກີນ ເພາະວ່າໂບກນີ້ຢາກຊ້າແດ່ ໂບກນີ້ບໍ່ເກີນສອງຫຼືສາມມື້ແລ້ວ ໂບກນີ້ ເພາະວ່າໂບກນີ້ເຂົາໂບກໜາເດ້ ຄັນຄືຂອງອ້າຍກັບບ່າວນົງໂບກນີ້ບໍ່ໄດ້ໜາ ທຳມະດາໂບກແບບສ່ຳມັນຕິດຊື່ໆ ມັນແຕກ. ອັນນີ້ຕາມເບິ່ງນີ້ມັນໜາພີ່ນ້ອງເອີຍ ທາງທີມງານພໍ່ບ້ານເພິ່ນໂບກ. ນີ້ພີ່ນ້ອງເນາະ ກະຂົນຊາຍມາພີ່ນ້ອງ. ກະນ້ອງບອງກະທ່າປະຈຳພີ່ນ້ອງເອີຍ ທ່າປະຈຳຂອງນ້ອງເພິ່ນ ກອດເສົາຕະຫຼອດ ກອດເສົາເຮືອນນີ້ທຸກເທື່ອ. ເວລາທີມງານເຮົາມາ ບ່າວຕູນກະເຫັນຕະຫຼອດ ມີແຕ່ກອດເສົາແບບນີ້. ບໍ່ຮູ້ວ່າຍ້ອນຫຍັງຈຶ່ງຢາກກອດເສົາ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວຕູນກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າມາອັບເດດເບິ່ງວ່າທາງທີມງານຊ່າງ ທີມງານພໍ່ບ້ານເພິ່ນເຮັດຮອດໃສແລ້ວ ກະຖືວ່າໂອເຄ ສຳເລັດເສັດສິ້ນພີ່ນ້ອງ. ສຳເລັດເສັດສິ້ນທີ່ນີ້ກໍຄືເພິ່ນໄດ້ປ່ຽນແລ້ວພີ່ນ້ອງເອີຍ ເພິ່ນໄດ້ໄປປ່ຽນແລ້ວ ຊອງລົມພີ່ນ້ອງ ໄປຊື້ຊອງລົມ ແລ້ວກໍຊື້ຊາຍ ຊື້ປູນມາຕື່ມ ຊື້ກະເບື້ອງມາຕື່ມ. ແຕ່ວ່າເພິ່ນຕິດຕາກະໂລສຳເລັດເສັດສິ້ນ ຕາກະໂລສຳລັບພື້ນ ແຕ່ກໍຊິເບິ່ງແຜນຕໍ່ໄປວ່າມີຕິດອັນນັ້ນບໍ່ ຝາບໍ່ ຖ້າມີງົບກໍຈະໄດ້ຕິດຝາອີກພີ່ນ້ອງເອີຍ. ຖ້າມີງົບຈະໄດ້ຕິດຝາຈັກປະມານສອງແຜ່ນ ຫຼືແຜ່ນໜຶ່ງ ຫຼືສອງແຜ່ນນີ້ແຫຼະ. ຖ້າບໍ່ມີກໍໂອເຄ ມັນກໍໄດ້. ກໍຂັ້ນຕອນສຸດທ້າຍກໍຄືຍັງເຫຼືອແຕ່ໂບກ ຫຼືວ່າສາບນີ້ແຫຼະ ສຳລັບຫ້ອງນ້ຳນ້ອງບອງເນາະ ກໍສຳເລັດບາດນີ້. ຖ້າໂບກຖ້າຫຍັງຮຽບຮ້ອຍກໍສຳເລັດເລີຍ. ເລື່ອງແລ່ນທໍ່ກໍບໍ່ໄດ້ຍາກພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ກໍກ່ອນອື່ນໝົດກໍຖ້າບ່າວຕູນເຮັດຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍເນາະ. ກໍສາມາດຕຳໜິຕິຊົມໄດ້ ບ່າວຕູນໄດ້ພີ່ນ້ອງເນາະ. ກໍບໍ່ວ່າແຕ່ໃນຄອມເມັນ ຫຼືແຊັດຫາສ່ວນໂຕກໍໄດ້ພີ່ນ້ອງເອີຍ ທາງເຟສບຸກ ວັອດແອັບ ລາຍ ພີ່ນ້ອງກໍສາມາດຕິດຕໍ່ຫາໄດ້ ຫຼືຢາກຈະ ເອີ້ນວ່າຢາກຈະທຳບຸນຮ່ວມກັນ ຢາກຈະໃຫ້ບ່າວຕູນເປັນສະພານບຸນ ກໍສາມາດຕິດຕໍ່ໄດ້ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.